ຢູ່ທີ່ຕະຫຼາດມືດ ນະຄອນຫຼວງພະບາງ ພໍ່ແມ່ພີ່ນ້ອງບ້ານເຮົາ. ຜູ້ໃດເຂົ້າມາແລ້ວກົດໄລກົດແຊຕິດເບິ່ງເດີ. ເອົາ ເຂົ້າມາ ເຂົ້າມາ ໃຜຢາກມາເບິ່ງມາຊົມນຳກັນ ພໍ່ແມ່ພີ່ນ້ອງບ້ານເຮົາ. ເຂົ້າມາເລີຍ ເຂົ້າມາເລີຍ ເມັ້ນຫາເດີ. ມື້ນີ້ອາກາດປອດໂປ່ງ ຝົນບໍ່ຕົກ ຖືວ່າມາຍ່າງຫຼິ້ນແຖວຕະຫຼາດມືດ ນະຄອນຫຼວງພະບາງ ພໍ່ແມ່ພີ່ນ້ອງບ້ານເຮົາ. ມີທຸກຄືນ ທຸກຄືນ ທຸກຄ່ຳທຸກຄືນ. ຫົນທາງຕົວນີ້ ແລ້ວກໍແມ່ນ 4 ໂມງແລ້ວ ເຂົາເຈົ້າອັດແລ້ວ ຫົນທາງນີ້ນະ ອັດແລ້ວເລີ່ມມາລົງເຮັດຕະຫຼາດ. ແຕ່ວ່າຫົນທາງລົດທຳມະດາສາມັນນີ້ແຫຼະ. ນີ້ ເຂົາເຈົ້າຂາຍເຄື່ອງຂາຍຂອງ ໂອ້ ມາກຫຼາກຫຼາຍ. ພາໄປເລາະໄປຫຼິ້ນເນາະ ເຂົາເຈົ້າວາງການສະແດງ ຂາຍເຄື່ອງຂາຍຂອງກໍມີຫຼາຍອັນຫຼາຍແນວ ສະຫຼັບຊັບຊ້ອນກັນໄປ. ນະ ບໍ່ ຊື້ນົມແມ່. ເຂົ້າມາ ເຂົ້າມາ ຜູ້ໃດເຂົ້າມາແລ້ວກົດໄລກົດແຊເດີ ຕິດຕາມເດີ ຕິດຕາມເບິ່ງບຸນຍັງໄວ້. ມື້ອື່ນມື້ຮື ມື້ແລ້ວວຽກແລ້ວງານ ຊິລົງໄປຕາດກວາງຊີ ໄປໄລໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ຢູ່ທີ່ຕາດກວາງຊີ. ກໍໄດ້ລົງຄລິບໄປຫຼາຍຄລິບແລ້ວ ຖືວ່າມື້ນີ້ເປັນຄືນທີສອງແລ້ວ ມີໂອກາດ ມີເວລາ ພາພີ່ນ້ອງມາເບິ່ງມາຊົມ ຢູ່ທີ່ຕະຫຼາດມືດ. ຢູ່ທີ່ຕະຫຼາດມືດ ນະຄອນຫຼວງພະບາງ. ເຄື່ອງມີຫຼາກຫຼາຍກ່າຍກອງ ປັດຈຸບັນນີ້ ວາງການສະແດງເຄື່ອງສິນຄ້າຕ່າງໆ ຢູ່ທີ່ຕະຫຼາດມືດນະຄອນຫຼວງພະບາງ ພໍ່ແມ່ພີ່ນ້ອງບ້ານເຮົາ. ຈະເປັນແນວໃດກໍແນວໃດກໍມີໝົດຄົບຖ້ວນລ້ວນສະເໝີ ພໍ່ແມ່ພີ່ນ້ອງບ້ານເຮົາເນາະ. ຄົນໜຶ່ງກ່ອນ ຂຶ້ນມານີ້ ຂຶ້ນພູສີ ຂຶ້ນມາບົນນີ້ກ່ອນ ມາ ກັບມາບົນນີ້ກ່ອນ. ເອົາ ເຂົ້າມາ ເຂົ້າມາ ເຂົ້າມາເບິ່ງມາຊົມນຳກັນ ພໍ່ແມ່ພີ່ນ້ອງບ້ານເຮົາ. ນີ້ ເຂົາເຈົ້າວາງການສະແດງເຄື່ອງຫັດຖະກຳຕ່າງໆ ຈັ່ງຊັ້ນຈັ່ງຊີ້ ມີຊ້າງ ມີມ້າ ໂອ້ ຫຼາຍອັນຫຼາຍແນວ. ມືກ້ອງນັ້ນຄືຍ່າງໄວແທ້ ມືກ້ອງນະ ຍ່າງຈັບດີໆແມ່. ໝົດທາງນີ້ລະຕິ ນີ້ນະ ວັດວາອາຮາມຢູ່ທີ່ນະຄອນຫຼວງພະບາງ ພໍ່ແມ່ພີ່ນ້ອງບ້ານເຮົາ. ອັນນີ້ຈະເປັນຫົນທາງໜຶ່ງເນາະ ຖືວ່າຄຶກຄື້ນມະໂຫฬານພໍສົມຄວນ ພີ່ນ້ອງເນາະ. ເອົາ ເຂົ້າມາແລ້ວກົດໄລກົດແຊເດີ ພໍ່ແມ່ພີ່ນ້ອງເດີ ຕິດຕາມໄວ້ ເບິ່ງໄວ້. ໄປຫຼາຍບ່ອນຫຼາຍທີ່ ຈະໄດ້ອອກຄລິບວິດີໂອສັ້ນ ວິດີໂອຣຽວໄປຕິດຕາມເບິ່ງ. ມັນຈະມີບັນຍາກາດບ່ອນສິ່ງທີ່ສຳຄັນຕ່າງໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ.